ຂ້ອຍກໍຢາກຮ້າຍເນາະ ມື້ນັ້ນອາກໍຢູ່ຫັ້ນ ອາວກໍຢູ່ຫັ້ນ ເຂົາກໍເວົ້າໂລດແຫຼະ ຂ້ອຍວ່າມາຢູ່ນຳເຈົ້າ ຂ້ອຍບໍ່ທັນໄດ້ເຫັນເງິນເຈົ້າພໍກີບພໍຫຼຽນໃດ ເຈົ້າຊິເອົາຂອງຂ້ອຍໄປທຸບເຮັດຫຍັງ ຂ້ອຍວ່າໂທລະສັບລູກຂ້ອຍແຫຼະ ເຈົ້າບໍ່ໄດ້ຊື້ໃຫ້ຂ້ອຍໃດ ຂ້ອຍວ່າຊີ້ໂລດ. ເພິ່ນເວົ້ານຳບ່າວແຫຼ້ນັ້ນວ່າ ມື້ນັ້ນກະ ອັນວ່າຜູ້ສາວ ອັນວ່າທີ່ມາແຕ່ປາກຊ່ອງແດນໜາວຫັ້ນແຫຼະ ກໍຕັ້ງຄ້າຍ ຕັ້ງຄ້າຍກໍລ້ານແປດຫັ້ນເດ ອັນເງິນກໍຂ້ອຍໃຫ້ເມຍຂ້ອຍເບິດ ໃຫ້ເມຍຂ້ອຍເອົາມ້ຽນເບິດ ເພິ່ນເວົ້າຊີ້ໄດ໋ ເພິ່ນເວົ້າໃນຄລິບບ່າວແຫຼ້ນະ. ຂະໜາດເງິນຂ້ອຍຂໍເຂົາເຮັດສວນຖົງໃຫ້ຍັງຈົກເອົາໄປຈົນເບິດ ບໍ່ຍັງໃນກະເປົາ ເອົາໄປມ້ຽນເບິດ ຂອງເພິ່ນ ເຂົາວ່າເອົາໄປເຜົາຫົວເພິ່ນ ເຂົາວ່າ. ຜູ້ເວົ້າ ຜູ້ວ່າເງິນຫຼາຍແທ້ ນັ້ນອັນນີ້ເວົ້າ ເງິນຫັ້ນບໍ່ແມ່ນບໍ່ມີ ຂ້ອຍມາຫັ້ນມີຢູ່ເງິນ 20 ປາຍລ້ານ ເງິນນຳເພິ່ນ ຫາກບໍ່ແມ່ນຊິໃຫ້ເຮົາເຫັນ ຫາພໍ່ບ້ານເຂົາກໍເວົ້າໃຫ້ຂ້ອຍຟັງເບິດ ເຂົາວ່າເມຍລາວຫັ້ນແຕ່ລະຄົນຫັ້ນ ດີບໍ່ດີຫັ້ນເຂົາຈົນບໍ່ໄດ້ອີ່ຫຍັງ ເຂົາເວົ້າຈັ່ງຊັ້ນ ເຫັນບໍ່ວ່າລັກເມືອ ລັກເມືອຫັ້ນຍ້ອນອີ່ຫຍັງ ຍ້ອນຈັ່ງຊີ້ແຫຼະ ເຂົາບໍ່ຢາກເວົ້າ ເຂົາບໍ່ຢາກອັນນີ້ ເຂົາຢ້ານເພິ່ນຂ້າເພິ່ນຕີ ຂອງເພິ່ນຕີເຂົາອີ່ຫຼີ ວ່າແຕ່ເພິ່ນລັບຕາເຂົາກໍລັກໜີໂລດ ຈັ່ງຊັ້ນ ອີ່ນັ້ນຫັ້ນກໍພໍ່ບ້ານໄດ້ໄປສົ່ງ. ໂອ້ ອັນວ່າຜູ້ຄົນຕາໂອ້ຍເອັນບໍ່? ເອີ ຄົນຕາໂອ້ຍ ອີ່ແມ່ລູກອ່ອນຫັ້ນ ເຂົາເວົ້າຂ້ອຍຟັງຕິ ອີ່ນັ້ນຫັ້ນລູກມັນຫັ້ນຊິຈັບລູກມັນວີເຂົ້າກໍໄຜ່ ຂາຢ່ອນສາບຢູ່ ຊິວີເຂົ້າກໍໄຜ່ ມັນໄຫ້ບໍ່ໄຫ້ຈົນມັນຊິອັນນັ້ນຊອກຕາຍ ມັນຢ້ານລູກມັນຕາຍ. ໂອ້ ໂຫດອີ່ຫຼີຊະເນາະ ຟັງເວົ້ານີ້. ບາດນີ້ ເອີ ບາດນີ້ມັນກະອົດ ມັນກະອົດ ມັນກະເວົ້າດີ ພໍດີເພິ່ນກະນອນວ່າຊັ້ນບໍ ເພິ່ນນອນມັນກະໄດ້ສົ້ງຄາຄີງ ເສື້ອຄາຄີງ ສົ້ງຂາສັ້ນ ມັນກະແລ່ນເຂົ້າໃນບ້ານ ແລ່ນເຂົ້າໃນບ້ານ ບາດນີ້ພໍ່ບ້ານເຂົາເຊື່ອງ ເຂົາເຮັດມາແລ້ວຈັ່ງໃຫ້ຕຳຫຼວດບ້ານຕົວນີ້ ພໍ່ບ້ານເຂົາເຊື່ອງ ເຂົາໄປສົ່ງເທິງໃຫ້ເທິງເງິນຄ່າລົດຄ່າລາງ ເຂົາຂີ້ບາບເນາະ ເຂົາດູໂຕນເນາະ. ພຸ້ນ ເຂົາໄປສົ່ງຢູ່ຫຼັກ 3 ພຸ້ນ ເພິ່ນໄປນຳຫາບໍ່ພໍ້ ເຂົາສົ່ງຂຶ້ນລົດແລ້ວເຂົາຈັ່ງໄດ້ມາ ຂຶ້ນລົດອອກເຂົາຈັ່ງໄດ້ມາ ເຂົາເວົ້າຂ້ອຍຟັງເບິດ. ແມ່ນ ເຮົາກໍໄດ້ຍິນເຂົາເວົ້າຢູ່ວ່າ ໜ້າໄຂ່ໜ້ານູມ ລາວໄຫ້ນ້ຳໜ້ານ້ຳຕາ ລາວມີແຕ່ເລືອດ ລາວຍ່າງເລາະຫ້ວຍຂຶ້ນໄປວ່າຊັ້ນ ຄັນວ່າໄປແປນ ຢ້ານຜູ້ສາວກ້ອນເຫັນບໍ່ ຫຼືວ່າຈັ່ງໃດແຫຼະ ຍ່າງນຳຫ້ວຍຂຶ້ນໄປເລີຍ. ເອີ ໜ້າໄຂ່ໜ້ານູມ ຕີໜ້າແຕກໜ້າແຕນວ່າ ຢູ່ຕາໂອ້ຍນະ ອັນເມືອນະ ອັນຊື່ຮູນຊື່ຮູນນະ ເພິ່ນເວົ້າວ່າຄິດຮອດແທ້ ຄືເວົ້ານະ ຄິດຮອດລູກຈົນໄຫ້ວ່າຊັ້ນ. ໂອ້ຍເນາະ ເວົ້າຄືດີຜູ້ເຖົ້າກ້ອນ ກໍເບິດຄູ່ຄົນ ເບິດຄູ່ຄົນ ເບິດຄູ່ຄົນ ຕາມເບິ່ງ. ບາດນີ້ມີອີ່ນາຍໜຶ່ງຫັ້ນອີກ ຫັ້ນລາວຢູ່ໃກ້ ອັນນັ້ນລູກລາວມາຮັບເອົາ ລາວກໍລັກໜີຄືກັນ. ຊັ້ນບໍ່ຈັກເຂົາວ່າເນາະ ລູກລາວຈຶ່ງບໍ່ມີໃຜຢູ່ນຳເນາະ ຢູ່ນຳບໍ່ໄດ້ເນາະ ລາວໃຈຮ້ອນໄດ໋. ເອີ ເພາະວ່າສະເພາະມັນເປັນຈັ່ງຊີ້ດອກເດ້ ສະເພາະວ່າເມຍລາວ 13 14 ເມຍມັນເປັນຈັ່ງຊີ້ແຫຼະ. ແຕ່ລູກລາວຍັງບໍ່ມີໃຜຢູ່ນຳລາວນະປ້າ ເຮົາຄິດເບິ່ງ ຄິດເບິ່ງລູກຕົວເອງຍັງບໍ່ມີໃຜລ້ຽງ. ຄລິບໄປມື້ເວັນນີ້ເດ້ ຂ້ອຍເວົ້າກັບອີ່ນົກ ຂ້ອຍວ່າ ເອີ ຊາວຄຣິບທັງຫຼາຍ ຖ້າໃຜເຊື່ອກໍເຊື່ອ ໃຜບໍ່ເຊື່ອກໍຢ່າ ຂ້ອຍວ່າ ຫາກແຕ່ວ່າຟັງເອົາຫັ້ນແຫຼະວ່າເມຍລາວ 13 14 ຄົນ ຄັນລາວດີລາວບໍ່ເປັນແນວນັ້ນດອກ ຂ້ອຍວ່າ ຂອງລາວເວົ້າລາວເອົາດີ ແຕ່ລາວບັດໝູ່ລາວເປັນຫຍັງກໍຢ່າ ຂ້ອຍວ່າເອົາຊີ້ລະດຸ. ເວົ້າເອົາດີເຂົ້າໂຕ ໃຜມັນຊິຢູ່ໄດ້ ລູກເມຍມັນບໍ່ມີໃຜຢູ່ໄດ້ເດີ ຂ້ອຍບໍ່ໄປຢູ່ເອົາອີ່ສັງເພິ່ນດອກ ຄັນແນວນັ້ນ ແມ້ແຕ່ເພິ່ນໂອບຄຳຂ້ອຍຍັງບໍ່ຢູ່ ເນາະ. ໂຄດວ່າແລ້ວບັດນີ້ ຂ້ອຍເວົ້າ ຂ້ອຍໄປຢູ່ ຂ້ອຍກໍວ່າ ເອີ ຫວັງດີຫວັງງາມແຫຼະ ຫວັງຈົບຫວັງງາມ ຂ້ອຍລະວ່າເພິ່ນຊິວ່າ ເອີ ເວົ້າຟັງຂ້ອຍຫ້ອຍຄວາມເນາະ ເພິ່ນເຖົ້າປານນີ້ລະ ອາຍຸກໍຫຼາຍເດ້ເນາະ. ແບບນີ້ ໂອ້ຍ ເຈົ້າເຮືອນເອີຍ ເພິ່ນຊິເອົາມາ 100 ຄົນກໍເອົາມາ ຂ້ອຍບໍ່ສະອອນ ຂ້ອຍກໍບໍ່ເສຍດາຍຕາຍຢາກອີກ. ເພິ່ນເວົ້າໃນມື້ນັ້ນ ເວົ້າກັບຂ້ອຍ ລູກກໍຊິເອົາລົດມາໃຫ້ ເຈົ້າມານີ້ ຂ້ອຍຊິພາໄປຊື້ຄຳໂລດ. ໂອ້ຍ ຂ້ອຍວ່າຄຳບໍ່ເງິນກໍຢ່າ ຂ້ອຍວ່າພໍແລ້ວ ຂ້ອຍວ່າ ເຈົ້າຢາກເອົາໃຜກໍເອົາຊະ ຂ້ອຍວ່າ ຂ້ອຍເວົ້າຊີ້ລະດຸ. ຂ້ອຍບໍ່ເມືອດອກ ຂ້ອຍວ່າ. ຈະເອົາລົດມາໃຫ້ແລ້ວ ຂອງແນວວ່າ ຄືວ່າຊິແບ່ງນາແບ່ງຫຍັງໃຫ້ ປະກາດຢູ່ ວ່າຊິແບ່ງນາໃຫ້ເຄິ່ງໜຶ່ງບໍ? ເອີ ໂອ້ ລູກກໍຈັກເຂົາຊິຊື້ບໍ່ຊື້ນະ ລົດກໍດີ ຈັກຊິແບ່ງບໍ່ແບ່ງດອກນານະ. ລາວວ່າ ເບິດລູກເບິດຫຼານເບິດພີ່ເບິດນ້ອງ ບໍ່ມີໃຜຊິສົນນຳມັນດອກ ມີແຕ່ມັນຊິຕາຍນອນຈໍຢູ່ຜູ້ດຽວມັນ ລາວວ່າຈັ່ງຊີ້. ແມ່ນ ເຮົາໄປຫຼາຍເທື່ອຫຼາຍທີ່ຢູ່ກໍບໍ່ໄດ້ ອັນເຫັນແນ່ນ ອັນວ່າ ອັນອາຜູ້ອັນທີ່ມາຕອນນັ້ນຢູ່ນານະ ເຮົາບໍ່ໄດ້ເຄີຍເຫັນລາວ ຫາກໍຊິເຫັນມື້ນັ້ນແລ້ວ. ເຂົາບໍ່ໄດ້ສົນ ເຂົາບໍ່ໄດ້ຖອງໄດ້ຖາມ ຢາກເອົາກໍເອົາ ຢາກປະກໍປະ ຢາກອີສັງກໍອີສັງ. ບາດນີ້ກໍມີເທື່ອໜຶ່ງລາວວ່າ ເຂົາ ອີຕົວວ່າແມ່ລູກອ່ອນ ອີຢູ່ຕາໂອຍນີ້ແຫຼະ ທີ່ແມ່ນເຂົາວ່າຢາກໃຫ້ມີອ້າຍມີນ້ອງ ມີການຈັດຕັ້ງອີຫຍັງບໍ່ ໄປຂ້ຽວເອົາລາວ ລາວວ່າ ໄປຂ້ຽວເອົາລາວ ຂ້ຽວ ຂ້ຽວກໍບໍ່ຊາຄວາມຮ້າຍເດ້ ໄປນຳ ລາວວ່າ ລາວເວົ້າໃຫ້ຂ້ອຍຟັງເບິດ. ຄັນໄປນຳແລ້ວຈັ່ງຊັ້ນ ໄປແຕ່ງຄຳປອມຫັ້ນ ໄປແຂນໃຫ້ຄໍເມຍແດ່ເສັ້ນໜຶ່ງ ໄປແຂນໃຫ້ຄໍແມ່ເຖົ້າແດ່ເສັ້ນໜຶ່ງ ຄຳ 2 ບາດ. ເອົາຄຳປອມອີກ ບໍ່ທຳມະດາເນາະ ຕູ້ກ້ອນນີ້. ເອີ ບາດນີ້ເຂົາຕາໂອຍມັນບໍ່ຈັກແມ່ນບໍ່ລະ ມັນບໍ່ໄດ້ຄືລາວເຮົາໃດ. ເຂົາບໍ່ໄດ້ເອົາໄປກວດ ເຂົາບໍ່ໄດ້ເອົາໄປກວດໂລດເນາະ. ເອີ ເຂົາກໍບໍ່ໄດ້ໄປ ບໍ່ກວດ ບໍ່ກວດກໍເຮົາຫັ້ນ ມັນເບິ່ງຊື່ໆ ເຮົາຍັງຮູ້ແລ້ວວ່າຊີ້ຊະ. ອັນນີ້ເຂົາກໍບໍ່ຈັກ ເຂົາກໍເອົາ ຄັນເອົາແລ້ວເອົາມາ ຊິແມ່ນມັນບໍ່ແມ່ນຄຳແມ່ນເງິນ ຊິເຂົາກໍໂທໃສ່ກັນ ເວົ້າກັນແລ້ວ ເຂົາກໍເວົ້າພາສາເຂົາເນາະ ເພິ່ນກໍບໍ່ຈັກຊີ້ນະ. ກໍຊິເຮັດໄປຈັ່ງຊັ້ນແຫຼະ. ບັດນີ້ມາຢູ່ ມັນມາຢູ່ໄດ້ເດືອນປາຍວ່າຊັ້ນ ມັນກໍໜີຈົບ. ພຸ້ນແຫຼະ ບໍ່ໃຫ້ອັນເຂົາລັກໜີຈັ່ງໃດເນາະ ຕົວເອງກໍມີແຕ່ເອົາອັນທອງປອມ ຄືວ່າໄປຫາເຈົ້ານີ້ກໍທອງປອມອີກບໍ່ແມ່ປ້າ? ໂອ້ຍ ຂ້ອຍກໍວ່າເພິ່ນ ຂອງຂ້ອຍ ຂອງຂ້ອຍຖາມຈັ່ງຊີ້ເນາະ ຂ້ອຍວ່າ ມື້ອື່ນມື້ຮືນີ້ໄດ໋ ຊິລົງ ຊິວ່າຈັ່ງໃດ ມີບໍ່ເງິນຄຳ ຂ້ອຍວ່າຍັງຫຼາຍປານໃດ ມີຫຼາຍປານໃດ ຂ້ອຍວ່າຊີ້ນະ ມັນຊິຮອດມື້ລົງແລ້ວໃດ ຂ້ອຍວ່າ ຊິເອົາຄຳນີ້ແຫຼະໄປຂາຍ ເພິ່ນວ່າ ຄຳນີ້ 2 ບາດ ກໍຊິຂາຍບາດໜຶ່ງ ແລ້ວກໍຊິປ່ຽນໃຫ້ເຈົ້າບາດໜຶ່ງ ເພິ່ນວ່າຈັ່ງຊີ້. ບາດນີ້ເພິ່ນເອົາມາ ຂ້ອຍພັດບໍ່ໄດ້ເບິ່ງໃດ ມີແຕ່ວ່ານີ້ເດ້ ເອົາມາອັນນີ້ເດ້ ເພິ່ນວ່າ ຂ້ອຍກໍບໍ່ໄດ້ເບິ່ງ ຂ້ອຍກໍເສີຍແຫຼະ. ບັດນີ້ບັດມາຮອດເຮືອນຮອດຊານພີ້ແລ້ວ ຈົນມື້ນັ້ນເນາະ ມື້ມາຮອດເຮືອນໃນບ້ານພີ້ແລ້ວເດ້. ບາດນີ້ກໍ ຂ້ອຍກໍຖາມເພິ່ນຕິ ມື້ແຈ້ງມາເນາະ ຂ້ອຍວ່າຂອງຊິເອົາເຖົ້າເອົາແກ່ມານີ້ ຂ້ອຍວ່າຢູ່ໃນໃສ ສາຍແຂນເຈົ້າຢູ່ເອົາໄວ້ໃສ ຂ້ອຍກໍເລີຍວ່າເອົາມາເບິ່ງ ເພິ່ນກໍເອົາມາໃຫ້ຂ້ອຍ ຄັນເອົາມາໃຫ້ຂ້ອຍ ຂ້ອຍກໍມາເບິ່ງ ຂ້ອຍວ່າຄຳນີ້ມັນບໍ່ແມ່ນເດີ ຂ້ອຍວ່າ. ໃບຊື້ຂາຍກໍມີແຫຼະເນາະປ້າ ແຕ່ເກົ່ານະ ເຮົາຊື້. ບາດນີ້ຂ້ອຍວ່າມັນບໍ່ແມ່ນໃດນີ້ ຢູ່ໃສໜັງສືມັນ ຂ້ອຍເລີຍວ່າຈັ່ງຊີ້. ໂອ້ຍ ບໍ່ແມ່ນຊິໄປໃສ ຂ້ອຍຫຼົງເອົານຳເຮຍບຶກ ເພິ່ນວ່າ. ກະຮ້ານເຮຍບຶກຫັ້ນແຫຼະ ເຈົ້າຖ້າເບິ່ງຕິ ເມືອນີ້ໄປ ກໍໄປໂລດກັບຂ້ອຍ ກະແມ່ນນີ້ແຫຼະ ເປັນຈັ່ງຊິບໍ່ແມ່ນ ເພິ່ນວ່າ. ເອີ ຂ້ອຍວ່າ ຂ້ອຍຖາມເຈົ້າເພື່ອຄວາມແນ່ໃຈ ຂ້ອຍເລີຍວ່າ ຄັນມັນແມ່ນກໍແມ່ນ ຂ້ອຍວ່າ ຄັນມັນບໍ່ແມ່ນນະ ຢ່າວ່າຂ້ອຍຮ້າຍໃດ ຂ້ອຍວ່າຊີ້ລະລູກ. ໂອ້ຍ ຂ້ອຍກໍຈັບໄດ້ ຂ້ອຍກໍວາງຮອດຮ້ານເຂົາພຸ້ນ ຂ້ອຍກໍໄປໃຫ້ເຂົາເອົາອັນນັ້ນສີດ ພໍດີວ່າລຳ ເອີ ມາ ຂ້ອຍກໍມຸ້ຍໃສ່ໜ້າເພິ່ນ. ໂອ້ ເອົາໄປໃຫ້ເຂົາເຜົາ ເອົາໄປໃຫ້ເຂົາເຜົາໄຟໃຫ້ເບິ່ງໂລດ. ເອີ ມັນກໍ ນີ້ຄຳເຈົ້າ ຂ້ອຍວ່າ ມັນກໍດຳຄືດືແລ້ວເນາະ. ເອີ ມັນກໍດຳຄືດືແລ້ວ ຂອງປອມເນາະ. ໂອ້ຍ ໃສ່ໜ້າເພິ່ນ ມັນກໍຮ້າຍແລ້ວ. ຄັນຊັ້ນກໍຊິເມືອ ເຈົ້າຢ່າເຮັດແນວນີ້ ຂ້ອຍວ່າ ເຈົ້າເຖົ້າແລ້ວ ບໍ່ແມ່ນເຈົ້າເດັກນ້ອຍ ຂ້ອຍວ່າ. ເຄື່ອງເຂົາກໍຮອດ ເຂົາກໍອັດປະຕູໄວ້ ໃສ່ເພິ່ນຢ່າງໃຫຍ່. ບາດນີ້ຍັງຫຼາຍປານໃດ ຂ້ອຍວ່າເງິນນີ້ ຍັງແຕ່ເງິນບາດ 10,000. ເອີ ເງິນ 10,000 ເອົາມາຖອກ 10,000 ຂ້ອຍວ່າ ຈັ່ງວ່າເອົາມາໃສ່ 10,000. ເອົາໃສ່ 10,000 ແລ້ວຈັ່ງຊັ້ນ ປານນັ້ນເພິ່ນຢາກໄດ້ເມືອຄືນໃດ. ໂອ້ຍ ຂ້ອຍບໍ່ໃຫ້ແລ້ວ ຂ້ອຍຄ່າລ້ອງຂ້ອຍເນາະ ຂ້ອຍຊິສົນອີ່ສັງ. ເວົ້າ ເຈົ້າບໍ່ເຫັນບໍ່ ລາວເວົ້າໃນຄລິບ ລາວວ່າ ເງິນຄ່າລ້ອງຖອກປັບ ລາວກໍເອົາເຂົ້າບັນຊີໄປໂລດ. ຫົວຂອງຄົນເນາະ ບໍ່ແມ່ນຄວາຍ. ຂ້ອຍຊິສົນອີ່ສັງ. ບາດນີ້ຂ້ອຍກໍເວົ້າໄດ໋ ບາດນີ້ແຈ້ງຕາມາເຊົ້າ ຂ້ອຍກໍວ່າຂ້ອຍຊິບໍ່ເມືອ ຂ້ອຍຮ້າຍ. ຂ້ອຍວ່າ ຄັນເວົ້າແລ້ວ ຂອງຜູ້ໃຫຍ່ເວົ້າກັນ ຂ້ອຍວ່າ ຄັນວ່າບໍ່ມີອີ່ສັງ ບໍ່ເວົ້າກັນຄວາມດີແມ່ນບໍ່? ເອີ ດຽວນີ້ລູກເມຍເອີຍ ບໍ່ມີເດີ ຈັ່ງຊັ້ນຈັ່ງຊີ້ ກໍຢ່າສູ່ຕົວະສູ່ຕົ້ມຕິ ຂ້ອຍວ່າ. ອັນນີ້ມາຕົວະມາຕົ້ມ ມາຫຼອກມາລວງແນວນີ້ ມັນເປັນບໍ່? ຂ້ອຍວ່າ ເຖົ້າປານນີ້ ຂ້ອຍວ່າ ເຈົ້ານີ້ບໍ່ແມ່ນ ເອີ ເຈົ້ານີ້ມັນໂພດເກີນໄປແລ້ວໃດ໋ ຂ້ອຍວ່າ. ເຖົ້າປານນີ້ແລ້ວ ຂ້ອຍບໍ່ມັກຄືກັນ ຂ້ອຍວ່າ. ຊິມາຕົວະເຖົ້າຕົວະແກ່ເຊົາໃດ໋ ຂ້ອຍວ່າ ທາງນີ້ບໍ່ມີ ເຈົ້າຕົວະບໍ່ໄດ້ດອກ ຂ້ອຍວ່າ. ດີແຕ່ວ່າເຂົາບໍ່ທັນໄດ້ເອົາມາໃສ່ ອັນຂັນ ຂ້ອຍວ່າ ຄັນເອົາມາໃສ່ຂັນນີ້ແຮງເຈົ້າຊິອັບອາຍຂາຍໜ້າ ເຈົ້າຍອມບໍ່ເສຍປຽບ ຂ້ອຍວ່າ. ໂອ້ຍ ຂ້ອຍຢາກຮ້າຍ ຂ້ອຍວ່າຢູ່ທາງນີ້ຫັ້ນເຂົາຮູ້ເບິດ ຂ້ອຍວ່າ ອັນເລື່ອງຄຳເລື່ອງເງິນຫັ້ນ ຂ້ອຍວ່າ ແມ້ແຕ່ຂ້ອຍນີ້ ຂ້ອຍກໍຍັງເຄີຍໃສ່ມາແລ້ວ 9 ບາດ 10 ບາດ ຂ້ອຍກໍຍັງໄດ້ໃສ່ ຂ້ອຍວ່າ ບໍ່ແມ່ນວ່າເວົ້າດອກ ຂ້ອຍວ່າ ຢ່າມາຕົວະຂ້ອຍ ຂ້ອຍວ່າ. ຂ້ອຍຮ້າຍເພິ່ນ ໂອ້ຍ ຂ້ອຍກໍຮ້າຍ ຂ້ອຍກໍລາແຈ້ງຕາມາ ຂ້ອຍວ່າຊິບໍ່ເມືອ ໂອ້ຍ ໄຫ້ກອດແຂ້ງກອດຂາ ເອົາເສື້ອເອົາແພມາຫຸ້ມ ຂ້ອຍກໍລະວ່າເພິ່ນຊິດີນະ ວ່າເພິ່ນຊິປ່ຽນຊິແປງບໍ່ ຫຼືຈັ່ງໃດ ກໍໄປລອງໄປອີກ ຂ້ອຍນະ. ກໍລອງຕັດສິນໃຈມາອີກເນາະເຈົ້ານະ. ກໍລອງເບິ່ງອີກ ອ້າວ ມັນຊິເປັນຈັ່ງໃດ ມາອີກບາດນີ້ ໄປເຫັນທ່າແທ້ບາດນີ້ ເພິ່ນແລ້ວບາດ. ມື້ນັ້ນນະ ຕິດຕໍ່ປ້າບຸນບໍ່ໄດ້ນີ້ ເກີດບັນຫາ ພໍ່ເຖົ້າກ້ອນຮ້າຍປ້າບຸນແທ້ໆແຫຼະ ມື້ນັ້ນວ່າ ກໍມື້ນີ້ນັ່ງຢູ່ບັດຕີນເຕະຕັບໂລດ ດີແດ່ ດີທາງແດ່ ທາງລົງຕັນທາງນີ້ໄປໜີວ່າຊັ້ນ ເວົ້າຊີ້ ປາດໂທ້ ລຸກຂຶ້ນ ລຸກຂຶ້ນນະ ເຕະຂ້ອຍໄປ ແລ້ວກໍລົງໄປກະລ່າງຕີໜ້າຂ້ອຍ ວ່າຂ້ອຍ ເພິ່ນຊິວ່າຂ້ອຍອີ່ສັງກັບເຈົ້າ ເວົ້າໄປກອງກົ້ນໃສ່ເຈົ້າ ຟັງຕິລາວເວົ້າໃສ່ໃນຢູ່ ວ່າຂ້ອຍຕາຍ ຂ້ອຍນັ່ງວ່າພໍ່ເຈົ້າບໍ່ເຫັນໄປສົ່ງອີນ້ອຍ ຂ້ອຍວ່າເນາະ ມັນຄ່ຳແລ້ວ ຂ້ອຍວ່າຈັ່ງຊີ້ ແລ້ວຂ້ອຍກໍພວມຊິລຸກ ເພິ່ນຈັ່ງໃດຈັ່ງວ່າມາເຕະກົ້ນຂ້ອຍວ່າ. ນັ້ນແຫຼະ ເວົ້າກັນ ເຮົາເວົ້ານຳເຈົ້າໃສຊິພໍຮອດອັນວ່າສອງສາມຄວາມມື້ນັ້ນນະ ແລ້ວກະຫຼັງຈາກຂຶ້ນມາຫັ້ນກະ ເຮົາວ່າຊິມາໃຫ້ຜູ້ເຖົ້າກ້ອນສູດໃຫ້ຜູ້ສາວຄືນມາ ແລ້ວຢ້ານຜູ້ສາວບໍ່ຄືນມາ ແລ້ວລາວບໍ່ເຮັດແລ້ວກະຢ່າແຫຼະ ເທົ່ານັ້ນແຫຼະ ເຮົາເວົ້າກັບເຈົ້ານະ. ເຈົ້ານັ່ງລົງຄລິບຫັ້ນເດ ເຈົ້ານັ່ງລົງຄລິບເນາະ ພໍດີເຈົ້າມາເອີ້ນເພິ່ນຫັ້ນເດ ພໍ່ຕູ້ ພໍ່ຕູ້ ເຈົ້າວ່າຫັ້ນເດ ເຂົາເອົາຜີອອກປ່າແລ້ວເດ. ແມ່ນ. ເວົ້າຈັ່ງຊີ້ໄດ໋ ຫັ້ນເດ ເຫັນບໍ່ ຫັ້ນເດ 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 ມັນຢາກໃຫ້ເຮົາໄປໄດ໋ຫັ້ນ ມັນຢາກໃຫ້ເຮົາໜີໄດ໋ ມັນຊິມາຊີ້ກັນ. ເພິ່ນວ່າຄັນອອກໄປສົ່ງນີ້ ຢ້ານວ່າພໍ່ເຂົາມາຖິ້ມຜີແຫຼະ ພໍດີພວກອັນມາສົ່ງຖິ້ມຜີນັ້ນ ເປັນຄົນເຮົາຮູ້ຈັກກັນນະ ເປັນພວກດອມເຂົາມາເອົາຫຼານສາວນຳບ້ານນີ້ແຫຼະ ຮູ້ຈັກແຫຼະ ໂທຖາມເຂົາວ່າ ຕອນນີ້ອັນມາສົ່ງສະການເນຍ ກັບເມືອແລ້ວບໍ່? ເຂົາວ່າກັບເມືອແລ້ວ ເຮົາກໍເລີຍເອີ້ນເພິ່ນໄປ ພໍ່ຕູ້ ເຂົາມາສົ່ງຜີ ເຂົາກັບເມືອແລ້ວ ເຈົ້າບໍ່ເມືອບໍ່? ເຮົາກໍວ່າແນວນີ້ນະ ຂອງນັ້ນເພິ່ນວ່າພາຂອງຜີບໍ່ໄດ້ ເພິ່ນເວົ້າກັບອັນສາວນ້ອຍອັນນັ້ນນະ ເຮົາກໍເລີຍເອີ້ນເພິ່ນ ເຮົານະຫວັງດີ ເຮົານັ້ນຢ້ານວ່າເພິ່ນພໍ້ເຂົາເຈົ້າແລ້ວ ຢ້ານວ່າມັນຄົນຫຼາຍ ເຮົາກໍເອີ້ນເພິ່ນວ່າ ບໍ່ເມືອບໍ່ພໍ່ຕູ້? ພວກມາຖິ້ມຜີເພິ່ນກັບເມືອແລ້ວ ແນວນີ້ ເຮົາເອີ້ນເພິ່ນນະ ແລ້ວເຮົາກໍເມືອຫັ້ນເດ້ ແລ້ວເຮົາກໍຂີ່ລົດອອກເມືອຫັ້ນເດ້. ເຮົາເວົ້າອີກໄດ໋ ຄັນບໍ່ແມ່ນລາວບໍ່ເວົ້າໄດ໋ ບໍ່ເຫັນບໍ່? ເຈົ້າເບິ່ງຕິ ເຈົ້າຟັງຕິ ລາວເວົ້າ ລາວເວົ້າກັບອີ່ນະ ເຈົ້າຟັງຕິ ມັນຢາກໃຫ້ເຮົາໄປໄດ໋ ຄັນມັນຊິມາຊີ້ກັນໄດ໋ ອັນເບື່ອ ເນາະ ເບື່ອ ພໍເຂົາໄປ ເຈົ້າກໍຈະແມ່ນສາດຂ້ອຍເບື່ອ. ແນວນີ້ກໍຍັງເວົ້າ. ຂ້ອຍໂດນວ່າຂ້ອຍຄົນປານນີ້ ແລ້ວຂ້ອຍກໍວ່າຊີ້ແຫຼະ ຂ້ອຍວ່າ ຄັນເຈົ້າເວົ້າຈັ່ງຊີ້ນີ້ ອີ່ນີ້ນີ້ມັນເມຍເຈົ້າບໍ່? ຂ້ອຍເລີຍຖາມ ເຈົ້າເວົ້າ ເຈົ້າຄິດແລ້ວບໍ່? ຂ້ອຍວ່າ ຂ້ອຍນີ້ເມຍເຈົ້າໃດ໋ ບໍ່ສົມຄວນໃດ໋ ຊິມາເວົ້າຈັ່ງຊີ້ໃຫ້ເຂົາຟັງ ແມ່ນແຕ່ວ່າລະ ຄັນວ່າລູກວ່າເມຍ ຂ້ອຍເລີຍວ່າຈັ່ງຊີ້ນະ ຄັນວ່າບໍ່ວາງເນື້ອເຊື່ອໃຈແລ້ວ ຂ້ອຍກໍເຖົ້າປານນີ້ແລ້ວ ຂ້ອຍວ່າ ຂ້ອຍກໍຊິເມືອ ຂ້ອຍເລີຍວ່າຈັ່ງຊີ້ ຂ້ອຍບໍ່ມັກອັນມາເວົ້າຫຶງຫວງແບບນີ້ ຂ້ອຍວ່າມາເວົ້າໃຫ້ຂ້ອຍແບບນີ້ ອັບອາຍຂາຍໜ້າ ຈັກໄທບ້ານໃດເມືອງໃດມາເວົ້າໃຫ້ຂ້ອຍຈັ່ງຊີ້ ຄືຂ້ອຍນີ້ສີອີ່ຫຼີ ຂ້ອຍວ່າ ຈັ່ງຊັ້ນຈັ່ງຊີ້ ຂ້ອຍວ່າ ມັນບໍ່ສົມຄວນ ຂ້ອຍເລີຍວ່າຈັ່ງຊີ້ ຂ້ອຍໂດດຢູ່ຊື່ໆ ຂ້ອຍວ່າ. ນັ້ນແຫຼະ ເຮົາວ່າເຮົາໂດດຢູ່ຊື່ໆ ບໍ່ໄດ້ຮູ້ຈັກໄປສັງ ຍ້ອນວ່າຫວັງດີ ໂທບອກເພິ່ນ ໂທຖາມເຂົາ ກໍເລີຍເອີ້ນເພິ່ນ ເອີ້ນເພິ່ນເມືອພ້ອມກັນວ່າຊັ້ນນະ. ຂ້ອຍກໍເພິ່ນກໍເວົ້າ ເວົ້າຢູ່ຫັ້ນແຫຼະ ຂ້ອຍຢາກຮ້າຍແຮງ ຂ້ອຍກໍໄປສານກະແຕຢູ່ນານພັກ ຂ້ອຍກໍ ເພິ່ນກໍເວົ້າກັບອີ່ນັ້ນທີ່ອ້ອມແອ້ມ ອ້ອມແອ້ມຢູ່ ວ້າ ຂ້ອຍອົດແທ້ເດ້ ຂ້ອຍວ່າຂ້ອຍບໍ່ຢາກຕອບຢາກຖຽງນະ ຄິດວ່າ ເອົາ ຂະຫຍາມັນໃຫ້ມັນແຈ້ງກ່ອນ ຂ້ອຍຈັ່ງຊິເວົ້າ. ຫົວແຈ້ງຕາມາເຊົ້າ ຂ້ອຍກໍເວົ້າແລ້ວບາດນີ້ ຂ້ອຍຊິເມືອແລ້ວ ຂ້ອຍວ່າ ຄັນວ່າບໍ່ວາງເນື້ອເຊື່ອໃຈກັນແລ້ວ ຂ້ອຍກໍຊິເມືອ ຄັນວ່າຜົວເມຍບໍ່ວາງເນື້ອເຊື່ອໃຈກັນ ມັນເປັນແນວນີ້ ມັນຢູ່ໄປບໍ່ໄດ້ໃດ໋ ຂ້ອຍກໍວ່າຊີ້ຕິ. ແນວນັ້ນກໍເວົ້າເນາະ ພໍ່ເຖົ້າກ້ອນຫາເລື່ອງຫາລາວໃສ່ ເຮົາໂລດຫວັງດີ ເຮົາໂລດນັບຖືປ້າບຸນ ປ້າບຸນນັບຖືວ່າເຈົ້າເປັນຄົນດີ ເຮົາຮູ້ຈັກນິໄສກັນ ເຈົ້ານັ້ນເປັນຄົນເວົ້າດີ ເວົ້າແນວນັ້ນແນວນີ້ ເຮົາກໍນັບຖືເປັນປ້າເປັນລຸງພຸ້ນແລ້ວ. ບໍ່ເປັນຄົນດອກ ຂ້ອຍວ່າ ຂ້ອຍມາເບິ່ງແລ້ວຫັ້ນ ນິໄສນີ້ແບບນີ້ ໂອ້ ຂ້ອຍເອົາ ຂ້ອຍບໍ່ແມ່ນຄົນລະ ຊິແມ່ນຄົນຈັ່ງໃດ ຄືກັນກັບວ່າເຮົາເວົ້າຕິ ບັດນີ້ເຮົາຊິໜີ ເພາະວ່າບໍ່ໃຫ້ເຮົາໜີ ເກັບເຄື່ອງເກັບຂອງໄປໄວ້ ຊິກ້າຂ້າຈ້າຕາຍຈ້າ ເວົ້າຈັ່ງຊັ້ນຈັ່ງຊີ້ ຫ້ວຍ ຂ້ອຍກໍແຮງບໍ່ຢູ່ແລ້ວ. ຄັນວ່າຢາກໃຫ້ຢູ່ນຳກັນຈົບເຈ້ຍ ໂອ້ຍ ລູກເມຍເອີຍ ດຽວນີ້ຂ້ອຍກໍມານຳເອົາແລ້ວ ເຮັດຈັ່ງໃດ ຂ້ອຍເວົ້າກໍມັນຜິດມັນພາດ ເຈົ້າກໍເມືອນຳຂ້ອຍກ່ອນ ຈັ່ງຊີ້ແມ່ນບໍ່? ດີ ຂ້ອຍກໍດີ ຂ້ອຍກໍບໍ່ເມືອຊ້ຳມື້ນັ້ນນະ. ອັນນີ້ ໂອ້ຍ ກູຊິຂ້າມຶງ ກູຊິຕີມຶງ ໃຫ້ມຶງໄດ້ນອນໂຮງໝໍ ຈັ່ງຊິໃຫ້ມຶງເມືອ ຈັ່ງຊັ້ນຈັ່ງຊີ້. ນຳມາບັດແຮງກັນວ່າ ໃຊ້ອາລົມອີກຕື່ມອີກເນາະ. ໂອ້ ຍ ຜູ້ແຫຼວ ເພິ່ນບອກຂ້ອຍວ່າ ຂ້າກໍຂ້າ ຂ້ອຍວ່າ ເປັນຫຍັງມາເດ້ ຂ້າ ຄັນຖ້າກໍຂ້າກູຕາຍ ມັນກໍ ຂ້ອຍຕາຍກໍຍັງອີກຄືກັນ ຂ້ອຍວ່າເຈົ້າກໍຊິຕາຍຄືກັນ ເຂົາກໍວ່າຊີ້ແຫຼະລູກ. ເຈົ້າຊິຂ້າມັນຕາຍ ມັນບໍ່ມີພີ່ມີນ້ອງ ຂ້ອຍຕາຍກໍບໍ່ມີພີ່ມີນ້ອງ ຢູ່ນີ້ກໍມີພີ່ນ້ອງຂ້ອຍ ຂ້ອຍວ່າ ເຈົ້າຢ່າເວົ້າແບບນັ້ນ ຂ້ອຍວ່າ. ໂອ້ຍ ບັດນີ້ ບັດຂ້ອຍລົງມານະ ຂ້ອຍກໍໃສ່ເພິ່ນຄືກັນ ຂ້ອຍກໍວ່າຂ້ອຍໄປແຈ້ງໄວ້ເບິດລະ. ອ້າວ ຂ້ອຍວ່າ ເອົາເບິ່ງ ຄັນຂ້ອຍແມ່ນລົ້ມຂ້ອຍຕາຍ ຂ້ອຍນັ້ນຂ້ອຍນີ້ ແມ່ນເຈົ້າ ຂ້ອຍກໍວ່າຊີ້. ແຈ້ງນາຍບ້ານວ່າ ເຂົາວ່າຂ້ອຍເປັນຫັ້ນເປັນນີ້ ຕາຍມື້ຮຸ່ງມື້ຄ່ຳ ແມ່ນພໍ່ເຖົ້າກ້ອນໂລດບໍ? ໂອ້ຍ ກໍບອກ ອັນນີ້ແຫຼະ ດີບໍ່ດີ ຂ້ອຍລົງໃນຢູທູບໄປອີກ ຂ້ອຍບໍ່ໄດ້ສົນໃຈ. ອາຄາດບາດໝາຍຂ້ອຍ ແຈ້ງຄວາມເພິ່ນມາໂລດ. ເອົາເບິ່ງຕິ ເອົາໄປນອງໜ້າ ແລ້ວເພິ່ນວ່າ ອັນແມ່ປ້າເຈົ້າໃຫ້ລົງ ໃຫ້ຂ້ອຍລົງພຸ້ນ ຈັ່ງໃດຂ້ອຍກໍບໍ່ລົງ ເພິ່ນວ່າ. ເຮົາກໍຄິດຢູ່ ເພິ່ນບໍ່ກ້າລົງດອກ ເພາະວ່າເພິ່ນໄດ້ທຳຄວາມຜິດ ເພິ່ນໄດ້ເຮັດຄວາມຜິດແລ້ວ ແນວໃດກໍບໍ່ກ້າລົງ ເຮົາຄິດນຳໃຈເຮົາຫັ້ນນະ ຈັ່ງໃດລາວກໍບໍ່ລົງ ເພາະວ່າຄວາມຜິດລາວເຕັມໆຢູ່ແລ້ວ. ເຈົ້າກໍລອງຄິດເບິ່ງຕິວ່າ ຄັນຄົນບໍ່ຜິດລະ ໄປໃສມັນກໍໄປແມ່ນແຕ່ວ່າ ແມ່ນ ຄັນເຮົາບໍ່ມີຄວາມຜິດນີ້ ໄປໃສກໍໄດ້ ອັນນີ້ເຈົ້າມີຄວາມຜິດແລ້ວບັດນີ້. ອັນນີ້ ຄັນເຮົາວ່າໄປເວົ້າກັນ ຄັນວ່າເອົາພໍ່ບ້ານບ້ານເພິ່ນມາເວົ້າກັນ ສົມມຸດວ່າ ລາວກໍວ່າລາວບໍ່ເວົ້າ ລາວກໍຊິໜີເມືອເຊໂນ ລາວວ່າ ຊິຢູ່ໄປຕາຍອີ່ສັງ ຂ້ອຍວ່າຂ້ອຍຊິບໍ່ຢູ່ແລ້ວ ຂ້ອຍວ່າຄັນເວົ້າແບບນີ້. ເອົ້າ ລາວບໍ່ມີຫຼັກຖານຫຍັງ ລາວເວົ້າໄປລອຍໆ ຄືເວົ້າເຮົາໃສ່ເຈົ້ານີ້ແລ້ວ. ຄັນວ່າລາວເວົ້າບັດ ຄັນບໍ່ເຊື່ອ ເຈົ້າກໍໂທຫາເຮົາ ບັດເຮົາໄປບັດນີ້ ເຮົາໄປບັດ ເຮົາບັດເປັນຫຼັກຖານໃຫ້ເຈົ້າ ລາວບັດບໍ່ມີຫຼັກຖານຫຍັງ ເວົ້າໄປຊື່ ລາວຢ້ານອັນນັ້ນແຫຼະຄວາມຜິດລາວ ລາວກໍບໍ່ຢາກຢູ່ສູ້ໜ້າແລ້ວ ແນວຕົວເອງຜິດຫັ້ນນະ. ຊັ້ນລາວກໍລົງແລ້ວ ລົງໄປຫາເຈົ້ານະ ລາວບໍ່ກ້າລົງ ເພາະວ່າຕົວເອງມີຄວາມຜິດແລ້ວ ໃຜຊິໄປລົງ. ເຮົາວ່າ ໂອ້ ພໍ່ເຖົ້າກ່ອນກໍເວົ້າໃຫ້ລູກໃຫ້ຫຼານແນວນີ້ ກໍຍັງເວົ້າວ່າເຮົາໂລດນັບຖືເພິ່ນວ່າເປັນຜູ້ໃຫຍ່. ໂອ້ຍ ມັນບໍ່ເປັນຄົນດອກ ມັນບໍ່ເປັນຜູ້ໃຫຍ່ດອກ ມັນສ່ຳໝາໂຕໜຶ່ງກວ່າໝາອີກ ມັນຊິໄປນັບຖືຫົວມັນ. ເຮົາໂລດບໍ່ໄດ້ຄິດແນວນັ້ນແນວນີ້ ບັດມາເວົ້າໃສ່ຮ້າຍປ້າຍສີວ່າເຮົານີ້ຢາກໄດ້ອັນປ້າບຸນເຮັດເມຍ ວ່າເວົ້ານຳເບົາແຫຼ. ໂອ້ຍ ວ່າພໍ່ແດ່ພໍ່ເຖົ້າກ່ອນ ແນວນີ້ກໍເວົ້າເນາະວ່າ ເຮົາໂລດນັບຖືປ້າບຸນ ປ້າບຸນແນວໃດກໍໄປທາງໃດກໍ ຍ້ອນວ່າລາວເປັນຄົນດີ ລາວເວົ້າແນວໃດກໍ ທາງໃດ ຂອງເພິ່ນເວົ້າໃຫ້ລາວຟັງເນາະ ເພິ່ນເວົ້າໃຫ້ລາວຟັງວ່າຂ້ອຍຫັ້ນ ກະຕີກັນກັບບັກຄຳໄພຊີ້ ລາວວ່າ ເອົ້າ ບັກຄຳໄພນະມັນຄົນໃດ ລາວກໍຖາມຈັ່ງຊີ້ລະ ເອົ້າ ກໍບັກມັນມາລົງຢູທູບຫັ້ນຊີ້ ເອົ້າ ມັນມານຳໃຜແລ້ວ ລາວວ່າ ກໍຈະວ່າມານຳມຶງ ອ້າວ ແລ້ວຄັນມັນຊີ້ນະ ມຶງມີຫຼັກຖານບໍ່ ລາວວ່າຈັ່ງຊີ້ໃດ ຄັນມີຫຼັກຖານກໍເອົາມັນມາເວົ້າກັນ ໄໝມັນ ລາວວ່າ ມຶງບໍ່ຢາກໄໝບໍ່ ມຶງບໍ່ຢາກໄດ້ບໍ່ເງິນ ຄັນມັນແມ່ນນະ ລາວກໍວ່າຈັ່ງຊີ້ແຫຼະ. ລາວຢ້ານເຮົາເວົ້າອັນເລື່ອງທີ່ວ່າລາວເຕະເຈົ້າຫັ້ນແລ້ວ ລາວເລີຍຂູ່ໃສ່ຮ້າຍເຮົາກ່ອນ ດຽວນີ້ນະ ເລື່ອງຂອງເລື່ອງນະ ຂອງແນວມີແຕ່ເຮົາໄດ້ຢູ່ໃນເຫດການມື້ນັ້ນນະ ມີແຕ່ເຮົານີ້ເຮົາຮູ້ກັບເຈົ້ານະ ຢູ່ໃນເຫດການນະ ແມ່ນ ພວກຂອງຄຳໄພ ແມ່ນ ເພາະວ່າສາວນັ້ນລາວກໍລົງຕາລ່າງແຫຼະ ລາວບໍ່ໄດ້ເຫັນ ເຮົາບັດກັບເຈົ້າບັດນັ່ງຫ່າງກັນໜ້ອຍດຽວໜຶ່ງບັດເຕະດັງຕັບໂລດ ຫຍັບໄປແດ່ ຫຼີກອອກຈາກທາງນີ້ວ່າ ຕັດທາງນີ້ໄປ ໜີ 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 ເມືອ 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 ເວົ້າຊີ້. ນັ້ນແຫຼະ ຄືເຈົ້າເຫັນນຳກັນຫັ້ນແຫຼະ ເຈົ້າເວົ້ານຳກັນຫັ້ນແຫຼະ ເຫັນຕໍ່ໜ້າຕໍ່ຕາເຮົາເລີຍເວົ້າ ເຮົາກໍເລີຍບໍ່ປາກເລີຍມື້ນັ້ນ ເຮົາກໍເຮັດຈັ່ງໃດເນາະ ພໍ່ຕູ້ນີ້ໃຈຮ້ອນແທ້ ເຮົາວ່າ ເຮົາໂລດບໍ່ຈັກກໍເວົ້າເລີຍ. ອັນໄປຫາເມຍຫັ້ນ ເຊີນໃຫ້ເພິ່ນໄປຫາໂລດ ເອົາມາ 100 ຄົນ ມັນກໍບໍ່ມີໃຜຢູ່ໄດ້ດອກ ວ່າໃຫ້ລາວເຕະລາວຕີຢູ່ຫັ້ນ ລາກໍຕາມ ຂ້າກໍຕາມ ຂອງກໍຕາມ ອີອັນໃດກໍຢ່າງ ລາໂຄດພໍ່ໂຄດແມ່ກໍຢ່າງຫັ້ນ ຂ້າຕີວີໂວຍກໍຢ່າງຫັ້ນ ອັນນັ້ນຫັ້ນ ລາວຊິດີ ລາວຊິໝັນ ຫາກຄັນມັນຊົ່ວປານນັ້ນກໍບໍ່ແມ່ນມັນເປັນຄົນ ຂ້ອຍວ່າ. ຖ້າຄົນຄືຂ້ອຍນີ້ ຂ້ອຍບໍ່ໄດ້ໃຫ້ຄົນຮ້າຍຄົນດ່າຂ້ອຍໄດ໋ ຂ້ອຍເວົ້າ ນີ້ແຫຼະ ອ້າວ ລາວເວົ້າກັບຂ້ອຍ ລາວວ່າ ຄືອ້າວຄືກັນ ປ້າເອີຍ ຕັ້ງແຕ່ຊຸມນັ້ນຫັ້ນ ຂ້ອຍບໍ່ໄດ້ໃກ້ ຂ້ອຍບໍ່ໄດ້ມອງ ບໍ່ໄດ້ຖາມໜ້າຖາມຕາ ກໍມີເຈົ້ານີ້ແຫຼະ ເຈົ້າ ຂ້ອຍຈັ່ງໄດ້ເວົ້ານຳ ລາວວ່າ ເວົ້ານຳລາວກໍພຽງເຈົ້າມານີ້ແຫຼະ. ລາວເວົ້າແລ້ວນີ້ ລາວວ່າຕັດເລີຍ ລາວວ່າຕັດເລີຍ ຕັດພີ່ຕັດນ້ອງເລີຍ ລາວວ່າ ໃຫ້ເຈົ້າເມືອແລ້ວນີ້ ຂ້ອຍບລັອກຖິ້ມເບິດ ລາວວ່າ ເຟສອີ່ຫຍັງບໍ່ຕ້ອງ ບໍ່ສົນນຳອີກ ລູກຫຼານກໍບໍ່ໄປ ຂ້ອຍກໍບໍ່ໄປ ໂທມາ ຄັນມັນຊິຕາຍ ຂ້ອຍກໍຊິບໍ່ໄປ ປ້າເອີຍ ລາວເວົ້າ. ລາວຢາກຮ້າຍເນາະ. ລາວເບິດພຸ້ນ ຫຼານຢູ່ໄທພຸ້ນ ມັນກໍໂທມາໃສ່ຕົວະ.